ໂອເຄ ສະບາຍດີທຸກຄົນ ຮັບຊົມຕໍ່ຈາກວິດີໂອທີ່ແລ້ວ. ດຽວໄປທາງເຂດສີວິໄລ ຊອດຕໍ່ທາງເຂດເຕສອງພຸ້ນແຫຼະ ຄລິບນີ້ນະ. ຕອນນີ້ຍັງຢູ່ເຂດຕັນວິໄສເນາະ. ເຮົາຊິລ້ຽວຂຶ້ນໄປທາງໜອງດົກ. ບັນຍາກາດຍາມແລງຢູ່ເຂດນີ້ຈະເປັນຈັ່ງໃດ? ໂອ້ ເຂົາເຈົ້າໄປຍ່າງໄປຊື້ຂອງຢູ່ຂອງກິນບ່ອນຕະຫຼາດນີ້ກໍຫຼາຍຢູ່ເນາະ. ລ້ຽວ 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 ລ້ຽວຊ້າຍ ລ້ຽວຊ້າຍ ເຂົ້າໄປທາງໜອງດົກ ມສ. ທາງໜ້າເຮົານີ້ຕົ້ນບິກຕົ້ນຫຍັງຫຼາຍຢູ່ນີ້. ໂອ້ ໄດ້ໝັ່ນເຊັດກ້ອງເລີຍທຸກຄົນເອີຍ. ໂອ້ ຝົນຕົກ ມາໃນເຂດດົງດົກ. ໂອ້ ທາງນີ້ນີ້ເຫັນຮ້ານເຂົາເຈົ້າຢູ່ ອັນນີ້ນີ້ເຫັນເຂົາເຈົ້າມາໄລ່ ມາແບບມາເກັບມາຫຍັງທັງຫຼາຍເລີຍ. ໂອ້ ໝາກເງາະໂລໜຶ່ງ 25 ພັນ. ໝາກໄມ້ ເຂດດົງດົກ ມສ. ໂອ້ ເຮົາໄດ້ຫຼາຍແນວເດີທຸກຄົນ ແນວກິນຫັ້ນ. ເລາະແທ້ເລາະວ່າ ກ້ອງເຮົາໝັ່ນເຊັດແຕ່ຝົນຕົກ. ເຮົາໄປທາງນີ້ກໍຊອດໃສ່ທາງໃຫຍ່ແລ້ວນີ້. ເຮົາຊິລ້ຽວຊ້າຍກັບໄປທາງນັ້ນພຸ້ນ ລ້ຽວໄປທາງນັ້ນພຸ້ນຕື່ມທຸກຄົນ. ເຮົາໄປທາງໜ້າແລ້ວຊິລ້ຽວກັບ. ເຂດນີ້ນີ້ຮ້ານຂາຍໂທລະສັບຫຍັງຫຼາຍຢູ່ເດ້ເນາະ ເຕັມເລີຍ. ຮ້ານຄ້າຮ້ານຂາຍ ນັກຮຽນນັກສຶກສາເຂົາເຈົ້າຢູ່ແຖວນີ້ ບາງຄົນກໍອອກມາຕັ້ງຮ້ານກິດຈະກອບກິດຈະການຢູ່ເຂດນີ້ ເຂດດົງດົກ ມສ. ເບື້ອງຊ້າຍມືເຮົາເບື້ອງນັ້ນຈະເປັນມະຫາໄລຂົງຈື້ ເປັນມະຫາໄລຄົນຈີນນັ້ນແຫຼະ ເວົ້າໄປລະ. ເຮົາຊິລ້ຽວກັບມາເລີຍທຸກຄົນ ລ້ຽວຂຶ້ນໄປທາງຕະຫຼາດເຂດ ພາເລາະເບິ່ງກ່ອນເທົ່ານັ້ນ. ໂອ້ ລ້ຽວລົດໄປ ລົດມາບໍ່? ໜ້ານີ້ມະຫາໄລຂົງຈື້. ເຂດມະຫາໄລແຫ່ງຊາດ ເຂດດົງໂດກ ມສ ທຸກຄົນ ຍາມແລງ. ມື້ນີ້ເປັນວັນອາທິດທຸກຄົນເອີຍ ຄົນກໍຈະບໍ່ຫຼາຍດອກ ນັກຮຽນນັກສຶກສາຢູ່ເຂດນີ້ກໍໄດ້ ມີແຕ່ຜູ້ທີ່ເຂົາເຈົ້າຮຽນເພີ່ມຮຽນຫຍັງຫັ້ນເນາະ. ແລ້ວກໍພັກນັ້ນແຫຼະ ໂຮງຮ່ຳໂຮງຮຽນ ມື້ວັນເສົາອາທິດເດ້. ໂອ້ ທາງນີ້ດີແລ້ວ ຍາມແລງຢູ່ເຂດດົງໂດກ ມສ. ກ້ອງເຮົານີ້ໄດ້ໝັ່ນເຊັດ ເອົາມືເຊັດເວີຍ ຝົນມັນຍຸຍຢູ່ທຸກຄົນ ຖືເປັນບາດປອກແປກປອກແປກຢູ່ແຫຼະ. ໂອ້ ໝາກມ່ວງນີ້ເຕັມລົດ ຮ້ານເຂົາເຈົ້າເອົາມາຂາຍ ອາຫານຈີນ ອາຫານລາວ ກໍມີຢູ່ເດ້ ແຖວນີ້ກໍໄດ້. ດົງໂດກ ມສ. ເຂດນີ້ນັກຮຽນນັກສຶກສາຫຼາຍ. ບາງຄົນມາຮຽນຈົບຮຽນຫຍັງກໍໄດ້ດຽວຢູ່ນຳຫ້ອງໂຮງຮຽນນີ້ແຫຼະ. ອອກຈົບໂຮງຮຽນນີ້ໄປກໍເຮັດທຸລະກິດຮ່ວມດຽວ ນຳດຽວສ້າງສາເລີຍກໍມີຫຼາຍຢູ່. ນີ້ທາງໜ້ານີ້ທຸກຄົນ ຈຸດຕອນເດັ່ນນະ ເຂົາເຈົ້າເຮັດຂຶ້ນມາໃໝ່ນີ້ ຕຶກອາຄານຕົວນີ້ ທາງໜ້າເຮົານີ້ ສູງເລີຍ ແລ້ວຫຼາຍແລ້ວເນາະ ແລ້ວຫຼາຍຊັ້ນແລ້ວນີ້ ເຮັດໃໝ່ສ້າງໃໝ່. ໂອ້ ໃຫຍ່ເນາະທຸກຄົນ. ເຮົາຈະຈອດນີ້ກ່ອນ ລົດເຂົາເຈົ້າມາ. ໂອ້ ໃຫຍ່ເດີທຸກຄົນ ເຂົາເຈົ້າເຮັດຢູ່ນີ້. ດຽວຈະເອົາໂທລະສັບຖ່າຍໃຫ້ເບິ່ງ. ໃຫຍ່ເນາະ ໃຫຍ່ໂຕເລີຍ ເຮັດໃໝ່. ບາງຄົນບາງທ່ານເພິ່ນບໍ່ໄດ້ມາ ກໍເຮົາຊິຖ່າຍໃຫ້ໄດ້ເບິ່ງໄດ້ຊົມ. ໃຫຍ່ເລີຍ ເຂົາເຈົ້າເຮັດ ສອງຕຶກຢູ່ນີ້ບັກໃຫຍ່ເລີຍ. ຍັງຂຶ້ນອີກທາງເທິງເນາະ ຍັງຕຶກອອກໄປທາງຫຼັງພຸ້ນອີກ ຖືວ່າໃຫຍ່ສົມຄວນເລີຍນີ້ນະ. ເຮັດໃໝ່ສ້າງໃໝ່ເລື້ອຍໆ ແຕ່ຍັງບໍ່ຮູ້ວ່າຈະເປັນຫຍັງ ເປັນຫໍພັກບໍ່ ຫຼືວ່າເປັນອັນນ່າ ມະຫາໄລ ເປັນຫຍັງກໍວ່າກັນ ຄ່ອຍເບິ່ງກັນທຸກຄົນ. ໜ້າຈະເປັນຮວດເຮືອນຈີນ ຕາມມາເບິ່ງ. ລົດຫຼາຍເວີຍທາງໜ້ານະ. ສ້າງໃໝ່ເບື້ອງຊ້າຍມືເຮົາ. ຢູ່ທາງໜ້າເບື້ອງນີ້ກໍສ້າງໃໝ່ຄືດຽວ ຢູ່ເບື້ອງຊ້າຍມືເຮົານະ ເບື້ອງຂວາມືເຮົານະ. ເຮົາຂຶ້ນໄປກໍຈະປະມານນີ້ ສ້າງໃໝ່ເລີຍ ຢູ່ຫຼ່ຽມນີ້ເລີຍ. ສອງເຂດເນາະ ເຂົາເຈົ້າເຮັດຂຶ້ນເນາະ ສ້າງໃໝ່ເຮັດໃໝ່ເລື້ອຍໆ. ເຂດນີ້ຍັງບໍ່ຂຶ້ນຫຼາຍປານໃດຢູ່ເຂດນີ້. ຖ້າເປັນເຂດເມືອງສີໂຄດຕະບອງ ເຂດຊັງຂຽງນີ້ຫຼາຍເນາະ. ໂອ້ຍ ເຈົ້າຂາຍຜັກ ໝາກມີດ ໝາກທຸລຽນ ໃຫຍ່ເດ້ ເຂົາເຈົ້າເຮັດທຸກຄົນເອີຍ. ທາງໜ້ານີ້ເຂດຕະຫຼາດເຂດ ຍ່າງເລາະເບິ່ງບໍ່ທຸກຄົນ? ໄດ້ມາແລ້ວ ມີເຊວອກເຊເວັ່ນນຳແຖວນີ້ກະ ຂ້າງລ່າງກໍບໍ່ໄດ້ມາເດີທຸກຄົນ. ນີ້ເບື້ອງຂວາມືເຮົາກໍເຊເວັ່ນ ເຊເວັ່ນອີເລເວັ່ນ. ຍ່າງເລາະເບິ່ງເນາະທຸກຄົນ ໄດ້ມາລະ. ດຽວໄປຊອກບ່ອນຈອດລົດຢູ່ທາງໜ້າພຸ້ນກ່ອນ. ໂອ້ ລົດຫຼາຍຢູ່. ໄປບໍ່ໄດ້ເລີຍ ຝົນຢູ່. ຂາດຽວອັນນີ້ ຕະຫຼາດເຂດດົງໂດກ ຕະຫຼາດວິທະຍາເຂດດົງໂດກ. ໄປໄດ້ຢູ່ຫວາ ທາງນີ້ກໍໄດ້. ເນາະ ເຮົາມາ ເຮົາກໍມາ. ໂອ້ ລົດຫຼາຍເນາະ. ຄລີນິກດົງໂດກກໍມີ. ເຮົາຈະຈອດລົດໄວ້ແຖວນີ້ເລີຍທຸກຄົນ. ຈອດໄດ້ຢູ່ບໍ່ນີ້? ຈອດແລ້ວກໍລັອກລົດນີ້ເນາະ. ລົດຄັນນີ້ລະບໍ່ໄປ ຈອດໄວ້ນີ້ແຫຼະ. ລັອກລໍ້ກ່ອນ. ໄດ້ຢູ່ ໄດ້ຢູ່. ນີ້ເຮົາປົກໄວ້ນີ້ກໍໄດ້ເນາະ ເຂົາບໍ່ມາເອົາຕິບໍ? ຍັງຫິ້ວໄປນຳບໍ່? ເດືອນສອງ ດຶງເສື້ອ ໂປະ ປົກໄວ້ນີ້. ຮ້ານໂທລະສັບ ໂອ້ ຮ້ານຄ້າຫຼາຍຢູ່ແຖວນີ້ເນາະ. ເອີ ແມ່ນຍາວໄປສຸດຮອດພຸ້ນ. ເອົາໂທລະສັບຖ່າຍນຳແຈ້ງ. ໂອ້ ບີບແກໄລ່ດຽວບັດນີ້. ຕະຫຼາດວິທະຍາເຂດດົງໂດກ. ຫຼາຍຄົນກໍເຄີຍຮຽນ ເຄີຍສຶກສາຢູ່ນີ້ແຫຼະເນາະ. ໂອ້ ຫຼາຍ ເລາະເບິ່ງບັນຍາກາດ ໄປຫັ້ນ ແລ້ວກໍຊິຍ່າງກ່ຽວກັບໄປທາງນັ້ນ ແລ້ວກໍຊິເຂົ້າໄປໃນພຸ້ນລະ. ຮ້ານບາດຂະໜົມ ຮ້ານເບື້ອງນັ້ນເປັນຮ້ານຈີນກໍມີເດ້. ບ້ານຂະໜົມ ບ້ານຂະໜົມ. ກ່ຽວທາງນັ້ນເຂົ້າໄປເລາະທາງຕະຫຼາດພຸ້ນ. ຕອນນີ້ກໍໄປສອດເອົາທາງນັ້ນ ສອດໃສ່ເຂດອັນນັ້ນພຸ້ນລະ. ເຮົາເຄີຍໄປຫຼາຍເທື່ອເຕີບ ແມ່ນຫຍັງກໍບໍ່ຈື່ເລີຍ. ໂນນສະອາດ ໂພນສະອາດພຸ້ນລະ ໄປທາງທ່າງອອກທ່າງ່ອນພຸ້ນນະ. ໂອ້ ຮ້ານຄົນລາວເຮົາເດ້ ເຮົາຄິດວ່າແມ່ນຮ້ານຄົນຈີນເນາະ. ຮ້ານອອກຂອງ ທະນາຄານກໍມີ. ຕົງນີ້ນີ້ປາກລົດຈັກ. ຝົນມັນຄ່ອຍລະ ເມື່ອກີ້ນີ້ແຮງໆຢູ່. ນີ້ຄືບັນຍາກາດສົດໆ ພາເບິ່ງພາຊົມໄປ. ໃຫຍ່ກວ້າງທຸກຄົນ ຕະຫຼາດຕົວນີ້ກໍໄດ້. ດຽວເຮົາມາເລາະໂຊນນີ້ ກ່ຽວຂຶ້ນໄປໂຊນນັ້ນພຸ້ນເນາະ. ປາໝຶກສົດ ໂອ້ ຫຼາຍແນວເດີທຸກຄົນ ອາຫານກໍ ເຂົ້າຕົ້ມ ເຂົ້າໜົມ. ນີ້ມີຫ້ອງອາຫານຢູ່ເບື້ອງຊ້າຍມືເຮົານີ້ ຫຼືເບື້ອງຂວາມື ເບື້ອງຊ້າຍ. ຕອນນີ້ຈະມີອາຫານນັ່ງກິນ ຊື້ແລ້ວກໍມີບ່ອນໃຫ້ນັ່ງຢູ່ນັ່ງກິນ. ນີ້ມີໂຕະຢູ່ນີ້ ອາຫານເຂົາໄປສັ່ງເອົາຢູ່ໃນ ເປັນຮ້ານ ເປັນຮ້ານ ມີຫຼາຍຢູ່. ສວນໝາກໝອກໝາກໄມ້ເນາະ ໂອ້ ກວ້າງຢູ່ທຸກຄົນ. ນີ້ ອັນນີ້ນ້ຳຫວອກນ້ຳຫວານນີ້ ທາງໜ້າເຮົານີ້ ລຽນໄປຈົນສຸດພຸ້ນ. ສວນໝາກໄມ້ ເຂົ້າມາດ້ານທີສອງ ໝາກໄມ້ເຂົ້າໄປທາງຫຼັງກໍຈະເປັນຜັກໝີ່ສີນາງ ແມ່ນຫຍັງປະມານນີ້ແຫຼະ ຕາມເຮົາເບິ່ງນີ້. ເຮົາເລາະໄປເບິ່ງໂຊນທາງຫຼັງຕໍ່. ຄຶກຄື້ນຢູ່ ຄົນຫຼາຍຢູ່. ສອງຜັກໝີ່ສີນາງເຕັມ. ໂອ້ ໃບໝາກໜອດເຕັມເລີຍ. ອັນນີ້ມັດເທົ່າໃດນີ້? ມັດເທົ່າໃດ? ຮະ? 20 ພັນ. 20 ພັນ. ໃບໝາກໜອດ. ເອົາຫຍັງເພີ່ມບໍ່? ເອົາແຕ່ຕົວດຽວ. ເອົາຫົວກ້ອຍຢ່າງດຽວ. ປົ່ນເນາະ. ໂອ້ 20 ພັນ. ມື້ອື່ນດຽວໃຫ້ເຂົາຕ້ອງການຈະມາ. ກໍແລ້ວ. ເອົາ ມີຜັກອັນນັ້ນທຸກຄົນ ໃບໝາກໜອດ 20 ພັນເນາະ. ໂອ້ ໜໍ່ນີ້ ຫຼາຍຢູ່ ຫຼາຍຢູ່ແນວກິນທຸກຄົນ. ມາທາງຫຼັງນີ້ ໂຊນຊີ້ນ ໂຊນປາ. ໂອ້ ອັນນີ້ເປັນຊີ້ນອັນໜຶ່ງ. ຊີ້ນໝູ. ມີສີນາງກວ້າງຢູ່ເດ້. ໂອ້ ນີ້ໜັງ ນີ້ຖົງເທົ່າໃດນີ້? ນີ້ເທົ່າໃດ? 50 ພັນ. ໂອ້ ໜັງໝູ ຄືກັນບໍ່? ນີ້ສ່ຳດຽວກັນບໍ່? ຕົວນີ້ຊະ ເອົາ ເອົາຕົວນີ້ 50 ພັນ. ອັນນີ້ຊີ້ນວ່າຫຍັງ? ຊີ້ນ ຮະ? ຊີ້ນໝູລາດ ນີ້ສຸກແລ້ວ. ອໍ ຊື້ໄດ້ກິນເລີຍອັນນີ້. ແມ່ນບໍ່? ເອົາແຕ່ຕົວດຽວ ໜັງພໍ. ໂອ້ ລາວປຸງຢູ່ນີ້ວ່າສຸກແລ້ວກິນເລີຍແລ້ວ. ໂອ້ ເຮົາມານີ້ກໍເສຍຫຼາຍເຕີບ. ມີໂຊນອາຫານນຳ. ໂອ້ ຫຼາຍຢູ່ເນາະ ອາຫານການກິນເຕັມເລີຍ. ໝາກໄມ້ອົບກອບ ກິນຫຼາຍນຳ. ໂອ້ ມີປີກເປັດ. ຫຼາຍແນວຢູ່. ໂອ້ ຫຼາຍແນວ. ຫຼາຍແນວ. ຕົ້ມໄກ່ ປີ້ງໄກ່ ໂອ້ ຫຼາຍ ອັນກິນນີ້ຫຼາຍ. ໂອ້ ຫຼາຍທຸກຄົນ. ນີ້ໂຕເທົ່າໃດ? 220,000 ນີ້ 200,000. ໂອ້ ໄດ້ຂາວລະ 150,000 160,000. ໂອ້ ຕົວໃຫຍ່ 160,000 ນ້ອຍ 160,000. ນີ້ໄກ່ລາດ. ໄກ່ລາດບໍ່? ໂອ້ ຫຼາຍ ໄກ່ເຂົ້າກໍມີ. ອັນນີ້ເປັນເຂົ້າກຳ ເຂົ້າກຳເທົ່າໃດນີ້? 20 ພັນ. ເຂົ້າກຳ ຕົວນີ້ເທົ່າໃດ? ນີ້ແມ່ນຫຍັງ? ໝູຫວາ? ຕົວນີ້ໄກ່. ຕົວນີ້ໝູ ນີ້ເລີຍ. ນີ້ກໍໄກ່. ຕົວໃດໝູ? ມີແຕ່ຕົວນີ້ຫວາ? ຕົວນີ້ ນີ້ເທົ່າໃດ? 20 ພັນ 40 ພັນເນາະ. ໂອເຄ ໂອ້ ພໍແລ້ວທຸກຄົນ ບັດນີ້ເຕັມແລ້ວ. ໂອ້ ປານີ້ກໍມີ ປາໃນ ຕົວປາ ຕົວກົບ ມີຄົບເລີຍເນາະ. ໄປສຸດທາງພຸ້ນ ຊີ້ນໝູ ຊີ້ນງົວ. ໂອ້ ມານີ້ກໍເສຍເງິນອີກຫຼາຍເຕີບ. ຫຼາຍແນວຢູ່ທຸກຄົນ ອາຫານການກິນນີ້ ຄົນຫຼາຍຢູ່ເນາະ. ໜັກເລີຍເຮົາກໍໄດ້. ໂອ້ ເຂົ້າມາໃນກໍເຫັນແນວຢາກໄດ້ກໍເອົາຊະ ຫຼາຍແນວຢູ່ເນາະ. ຂົ້າຕົ້ມ ຂະໜົມ ໝາກໝອກ ໝາກໄມ້ ຫຼາຍໂຊນທຸກຄົນ. ພໍລະ ພໍລະ ຫຼາຍເຕີບລະ. ດຽວເຮົາຊິຂຶ້ນໄປເທິງ ແລ້ວກໍກ່ຽວລົງເບື້ອງນັ້ນ ແລ້ວກໍກັບລະ. ໂອ້ ໝົດເງິນຫຼາຍເລີຍຄລິບນີ້ ກໍໄດ້. ປົກກະຕິເຮົາໄປຈະເຮົາໄປເລາະຊື່ໆ ບໍ່ໄດ້ຊື້. ອັນນີ້ໄດ້ຊື້ ນີ້ບ່ອນຈອດລົດ. ຂຶ້ນມາເທິງນີ້ມີເສື້ອຜ້າ. ດຽວເຮົາຊິປິ່ນກ້ອງໄປທາງລຸ່ມ ກໍປະມານນັ້ນແຫຼະ. ເຂົາຂາຍໃຈຫຼາຍຢູ່ ແນວຢູ່ແນວກິນເນາະ ເຕັມເລີຍ. ໄປ ເຮົາອອກໄປທາງນີ້ຕໍ່. ໂອ້ ປິດ ສ່ວນຫຼາຍກໍເລີ່ມປິດຫ້ອງປິດຮ້ານແລ້ວ. ເກີບແມ່ນຫຍັງກໍຫຼາຍຢູ່ທຸກຄົນເອີຍ. ແຕ່ມາເບິ່ງໂຕນີ້ຈະເຫັນເປັນພາບມຸມສູງເດ້. ລົດເຮົາຈອດຢູ່ລຸ່ມພຸ້ນ. ປະມານນີ້. ໂອ້ ລົດຈາງແລ້ວບັດນີ້ ລົດບໍ່ຫຼາຍແລ້ວ. ເຊເວັ່ນກໍມີ ບິກຊີກໍມີ. ເຂົາຂາຍປຶ້ມ ຂາຍສໍ ຂາຍກະປອກກະເປົາ ມີຫຼາຍແນວຢູ່ນີ້ ຂາຍເກີບ ຂາຍຫຍັງ ຄົບເນາະ. ມີຫຼາຍຢ່າງຢູ່ທຸກຄົນ ຄືກັບຕະຫຼາດທົ່ວໄປຫັ້ນແຫຼະ. ສິ້ນເສື້ອ ມີທັງລາວ ສ່ວນຫຼາຍຈະເປັນຄົນລາວເຮົານີ້ແຫຼະ. ອ້າຍນ້ອງຊົນເຜົ່າມົ້ງຫຼາຍ ເຂົ້າໄປໂຊນຂອງກິນສຸກ ເມື່ອກີ້ກໍບອກໄດ້ແມ່ນຢູ່ ສ່ວນຫຼາຍຈະແມ່ນເລີຍ. ໂອ້ ໝົດຢູ່ນີ້ຫຼາຍເຕີບພັນເດ້. ເຮົາຊື້ເຂົ້າກ່ຳຕົວນີ້ 20,000 ກີບ. ກໍຜັກໄປອັນນັ້ນຮະ ໃບຫຍັງກໍໃບນີ້ນະ ໃບໝາກນອດວະ ບໍ່ໄດ້ກິນດົນແລ້ວໃບໝາກນອດ. ອັນນ່າ ອ້າຍນ້ອງຊົນເຜົ່າມົ້ງນີ້ເພິ່ນມາຄ້າຂາຍຢູ່ບ້ານເຮົານີ້ຫຼາຍເດ້ ຍາມນີ້ເຮັດຮ້ານຂາຍຂອງຢູ່ຂອງກິນສຸກຢູ່ໃນ ສ່ວນຫຼາຍແມ່ນຫຼາຍໆຮ້ານເລີຍ. ສອງທາງເທົ່ານັ້ນ ຮ້ານຂອງຮ້ານຄ້າຫຼາຍຢູ່ທຸກຄົນ ເຂດນີ້ເນາະ. ລົດເຮົາຈອດຢູ່ທາງໜ້າພຸ້ນ. ນີ້ແຫຼະທຸກຄົນ ບັນຍາກາດສົດທີ່ມາຖ່າຍອັບເດດໃຫ້ຢູ່ຕະຫຼາດເຂດເນາະ. ໂອ້ ນີ້ກໍເຂົ້າໄປນີ້ ອັນນີ້ 20 ຢ່າງລະ 20 ໝົດຢູ່ນີ້ ສອງ ສີ່ ຫົກ ອັນນີ້ 50 110,000. ລົດເຮົາຢູ່ໃສບັດນີ້? ໂອ້ ຢູ່ນີ້. ໂອ້ ລົດຄັນນີ້ເພບໍ່? ລາວຈອດຢູ່ນີ້ດົນເຕີບແລ້ວ ຕັ້ງແຕ່ຕອນເຮົາມາພຸ້ນ. ບໍ່ປິວຕິບໍ? ມັນໜັກຢູ່ ເພາະມັນຊິປິວເນາະ. ໄປ ໄປຕໍ່ບັດນີ້. ອອກໄປແລ້ວທຸກຄົນ. ນັກຮຽນນັກສຶກສາຫຼາຍຢູ່ເຂດນີ້ ຍາມຄ່ອຍຄ່ຳລົງແລງແລ້ວກໍມາຊື້ຂອງຢູ່ຂອງກິນ. ໂອ້ ຂອງກິນຢູ່ໃນນີ້ກໍຖືວ່າ ງຢູ່ເດ້ທຸກຄົນ ຢ່າງໜຶ່ງກໍ 20,000 20,000 ກີບ ຢ່າງລະ 20 ຢ່າງລະ 20 ເດ້ ກໍຖືວ່າ ໂອ້ ຄ່າຄອງຊີບນີ້ກໍຖືວ່າບໍ່ທຳມະດາເດີ. ອາຫານການກິນກໍແພງສົມຄວນເນາະ ຢູ່ເຊີງຈຽງກໍບ່ອນເຮົາຢູ່ ດີທີ່ມີເອື້ອຍໜຶ່ງລາວຂາຍຫັ້ນ ຢ່າງ 5,000 10,000 ລາວກໍຂາຍຫັ້ນນະ ຫາຊື້ແບບນັ້ນບໍ່ມີແລ້ວເນາະ ແຕ່ວ່າຜູ້ທີ່ມາຊື້ຫັ້ນກໍແມ່ນແຕ່ຢູ່ແມ່ບ້ານບໍ ພະນັກງານທີ່ເຮັດວຽກນຳຄົນຈີນນະ ເງິນເດືອນເຂົາເຈົ້າກໍ 3-4 ລ້ານ ຫຍັງປະມານນີ້ຫັ້ນນະ ເຮົາຈະກ່ຽວໄປທາງໂຮງຮຽນ ມສ ສາທິດ ແລ້ວກໍກ່ຽວອອກໄປທາງ ອັນນ່າ ຄຳຮຸ່ງ ກໍສອດອອກທາງນັ້ນພຸ້ນເນາະ ຄລິບນີ້ເນາະ. ແຖວນີ້ເຂດດົງໂດກ ມສ ສັງກະສີອ້ອມຢູ່ເບື້ອງຊ້າຍມືເຮົານີ້ກໍອີກບໍ່ດົນແລ້ວ ໜ້າຈະເປັນໂຄງການຂຶ້ນບໍ່ນີ້ ຍັງເປັນເດີ່ນຕົ້ນໄມ້ຢູ່ຕອນນີ້ ແຕ່ວ່າເພິ່ນໃສ່ສັງກະສີສີຟ້ານີ້ລະ ບໍ່ໄດ້ໃຫ້ຄົນເຂົ້າໄປ. ອາດຈະມີເປັນເຂດສະຫງວນ ແລ້ວເອົາສັງກະສີມາໃສ່ແບບນີ້ ເປັນເຂດ ຍົກຕົວຢ່າງວ່າເປັນເຂດກຳລັງທີ່ຈະກໍ່ສ້າງຫັ້ນນະ ເວົ້າໄປລະ ຖ້າເປັນເຂດທົ່ວໄປກໍຕ້ອງ ເພິ່ນຈະເປັນປ່າໄວ້ເລີຍເນາະ ບໍ່ໄດ້ອ້ອມ. ໂອ້ ທາງລຸ່ມນີ້ເຂົາເຈົ້າມາເຕະບານຢູ່ນີ້ເດ້. ນີ້ເບິ່ງອັນນີ້ເຮົານີ້ນະ ເບິ່ງຊ້າຍມືເຮົານີ້ມັນເປັນເດີ່ນກິລາ ເຂົາເຈົ້າເຕະບານເຕະຫຍັງ. ເຂົາເຈົ້າເຕະບານຢູ່ນີ້. ເຂົາເຈົ້າເຕະບານຢູ່ໃນ ດຽວເຮົາຊິຖ່າຍເອົາໜຶ່ງ ແລ້ວກໍຊິກັບອອກໄປແລ້ວ ບໍ່ໄດ້ຢູ່ດົນ ສາຍກໍໄດ້ເບິ່ງເນາະ. ເຂົາເຈົ້າເຕະບານ ເຕະບານຫຍັງປະມານນີ້ ອອກກຳລັງກາຍ. ເດີ່ນນັ່ງປະມານ ໄປລະ ປະມານນີ້ເນາະ. ໂອ້ ຝົນກໍຕົກມິບໆໆຢູ່ທຸກຄົນເອີຍ. ໂອ້ ບໍ່ຮູ້ຫຍັງເລີຍ ຂີ້ຫີນ. ໂອ້ ທາງນັ້ນກໍມີເຂດຍົກຢູ່ເພິ່ນ ທາງໜ້າພຸ້ນ ທາງນັ້ນມີເຂດຍົກນະ ເຂດໃໝ່ເດ້ ມີໂຄງການຢູ່ນີ້ເດ້. ໄປ ກັບທຸກຄົນ. ໂອ້ ຄລິບແລງມື້ນີ້ເສຍເງິນຊື້ຫຼາຍອັນຫຼາຍແນວຢູ່ທຸກຄົນນີ້ເຮົາ. ມາເລາະໄກໆແດ່ ເບິ່ງແນວແປກໆ ກໍເລີຍຢາກຊື້ໄປໄວ້ກິນເນາະ. ໜັງຂຽມໝູຫັ້ນນະ ປະມານຖົງອັນນະ ຖົງນັ້ນໜ້າຈະປະມານຖົງກິໂລໜຶ່ງ ລາວໃສ່ເຕັມມັນ 50 ພັນ. ນີ້ເຂົາເຈົ້າກໍເຕະບານເຕະຫຍັງ 50 ພັນ ແລ້ວກໍຊື້ເຂົ້າກ່ຳຫັ້ນ 20 ພັນ ແລ້ວກໍຂົ້ວເຄື່ອງໃນໝູຫັ້ນ 20 ພັນ ແລ້ວກໍຜັກອັນນັ້ນຫັ້ນ 20 ພັນ ຢ່າງລະ 20 ຢ່າງລະ 20. ຂອງກິນນີ້ເຍືອງຂຶ້ນໜຶ່ງຂຶ້ນເມືອນີ້ ໜ້າຈະປະມານ 20 ພັນຂຶ້ນເມືອເດີທຸກຄົນ ຢູ່ຫັ້ນເນາະ. ຖືວ່າຄ່າຄອງຊີບຂອງນັກຮຽນນັກສຶກສານີ້ກໍຖືວ່າ ໂອ້ ສູງສົມຄວນເດ້ ເວົ້າໄປແລ້ວນະ. ຄາບໜຶ່ງ ອາຫານເຍືອງໜຶ່ງ 20 ພັນເນາະ ກິນເຂົ້າຄາບໜຶ່ງນີ້ກໍ ນ້ອງແສນນີ້ ຖ້າຜູ້ກິນແບບອັນນັ້ນລະນະ ສົມຄວນຫັ້ນນະ. ຖ້າຜູ້ກິນຫຼູຢູ່ແພງກໍບໍ່ວ່າດອກ ອັນນັ້ນຜູ້ເພິ່ນມີເນາະ ແຕ່ເຮົາເວົ້າແບບຊົນຊັ້ນທຳມະດາເຮົານີ້ນະ ຈະຊື້ແນວຖືກແນວແພງ. ທາງໜ້ານີ້ກໍໂຮງແຮມທຸກຄົນ ທາງໜ້າເຮົາ. ເຮົາຈະລ້ຽວຂວາໄປທາງຄຳຮຸ່ງ ຊອດເອົານະ. ເຂດດົງໂດກ ມຊ ໃນຍາມແລງເນາະ. ໂອ້ ເພິ່ນເອົາຫອຍມາຢູ່ນີ້. ນີ້ຄືບັນຍາກາດທີ່ມາຖ່າຍທຳໃຫ້ໄດ້ເບິ່ງໄດ້ຊົມ ສຳຜັດວິຖີຊີວິດຢູ່ໃນເຂດມະຫາໄລແຫ່ງຊາດລາວເນາະ ເຂດດົງໂດກ ມຊ. ຫຼາຍຄົນຫຼາຍທ່ານກໍໜ້າຈະເຄີຍຮຽນຢູ່ແຖວນີ້ ໃຊ້ຊີວິດຢູ່ເຂດນີ້ ຊື້ຢູ່ຊື້ກິນ ຕະຫຼາດນັ້ນຕະຫຼາດນີ້ ຢູ່ຂອບເຂດນີ້ແຫຼະ. 4-5 ປີຫຼັງພຸ້ນມັນກໍຖືກດອກ ຢ່າງໜຶ່ງ 3000 5000 ຍັງມີ ແຕ່ກ່ອນເຂົ້ານ້ຳອາຫານການກິນນະ. ຍາມນີ້ຄືເຮົາເວົ້າແລ້ວ ຢ່າງໜຶ່ງ 20000 ກີບ. ແຕ່ກ່ອນນີ້ມີໄຂ່ນີ້ໜ້າຈະໜ່ວຍລະ 1000 ກີບນີ້ຍັງ ໜ່ວຍລະ 1000 ກີບ ໜ່ວຍ 500 ກີບນີ້ຍັງມີຢູ່ ຫຼາຍປີຫຼັງນະ. ແຕ່ວ່າມາຍາມນີ້ມັນບໍ່ໄດ້ແລ້ວເດ້ ຍາມນີ້ທຸກຢ່າງມັນຂຶ້ນ ມັນສູງໄປແລ້ວ. ເຮົາຈະເຂົ້າທາງໜ້ານີ້. ເຂົ້າໄປທາງຄຳຮຸ່ງ ເອີ້ນໄຟແດງ ເພິ່ນບໍ່ໄດ້ເປີດໄຟຂຽວໄຟແດງ. ຢູ່ທາງໜ້າເຮົານີ້ກໍມີຮ້ານນົວປິ່ນຫຼາຍຢູ່ກໍ ສອງຂ້າງທາງ ສອງສາມຮ້ານລຽນຢູ່ນີ້. ນີ້ງົວປອກງົວປິ່ນ. ນັກຮຽນນັກສຶກສານີ້ມາຮຽນກໍບໍ່ແມ່ນງ່າຍເດີທຸກຄົນເອີຍ. ບາງຄົນກໍຄອບຄົວມີຖານະກໍໂອເຄ, ບາງຄົນກໍສູ້ຊີວິດຊາວໄຮ່ຊາວນາ, ພໍ່ແມ່ຂາຍເຂົ້າຂາຍນ້ຳ ເຂົ້າມາຊ່ວຍສົ່ງເສີມຮຽນ. ບາງຄົນກໍກຸມຕົນເອງ ເຮັດວຽກໄປນຳ ຮຽນໄປນຳ, ເລີກໂຮງຮຽນກໍໄປເຮັດວຽກເສີມ. ມັນຫຍັງປະມານນີ້ໄປນະ, ກໍຈະເປັນແບບສູ້ຊີວິດໄປໃນເມືອງແບບນັ້ນ ມີຢູ່ເນາະ. ຄ່າຄອງຊີບຢູ່ໃນເມືອງນີ້ ໄປໃສກໍແມ່ນເງິນນະທຸກຄົນ. ຖ້າເຮົາໄປຍ່າງໄປຫຼິ້ນໄປທ່ຽວນີ້ ເຂົ້າຫ້ອງນ້ຳຫ້ອງໃນກໍເສຍເງິນນະ, ເຮົາເບົາ ໄຖເບົາກໍຍັງເສຍເງິນນະ, ເຂົ້າຫ້ອງນ້ຳຫ້ອງໃນ ຄັ້ງໜຶ່ງລະ 5000 ກີບ, ບາງບ່ອນກໍ 10000 ກີບ. ເປັນອັນນັ້ນເດ້ທຸກຄົນ. ບັດນີ້ເຮົາໄປຫຼິ້ນໄປທ່ຽວຄືກັນ, ໄປຫຼິ້ນໄປທ່ຽວ ກິນເຫຼົ້າກິນເບຍ ຮ້ານອາຫອງອາຫານນີ້ ຢູ່ບ້ານເຮົານີ້ ບ່ອນຝາລົດນີ້ 10000 ກີບ 8000 ກີບ ຝາລົດຈັກນະ. ເຈົ້າຂອງກິດຈະການເຂົາເຈົ້າກໍເກັບແບບນັ້ນເລີຍ. ຖ້າເວົ້າມາແມ່ນຢູ່ໃນເມືອງນີ້ ຫັນຊ້າຍຫັນຂວານີ້ໃຊ້ເງິນໃຊ້ຄຳໝົດເລີຍ. ໃຊ້ເງິນໃຊ້ຄຳໝົດ, ຂັບເຄື່ອນ ຊີວິດຂັບເຄື່ອນດ້ວຍເງິນທຸກຄົນ. ແຕ່ຜູ້ເພິ່ນຫາໄດ້ຖືກຊ່ອງທາງກໍໄດ້ໄວ, ຜູ້ຄືເຮົາເຈົ້າຂ້ອຍນີ້ຫາບໍ່ຖືກຊ່ອງທາງກໍຄືວ່າຫາຍາກ ຫາຍາກ. ມັນກໍແລ້ວແຕ່ວິຊາໃຜວິຊາມັນ ເລື່ອງຫາເງິນຫາຄຳນະທຸກຄົນ. ບາງຄົນກໍຫາງ່າຍ ບາງຄົນກໍຫາຍາກ ແລ້ວແຕ່ວິຊາໃຜວິຊາມັນ. ແຕ່ເຮົາວ່າຂໍໃຫ້ຫາແບບສຸຈະລິດຖືກກົດໝາຍເນາະ, ບໍ່ເຮັດແນວຖືກແນວຜິດກົດໝາຍ ໃຫ້ມັນສົ່ງຜົນກະທົບຕໍ່ບ້ານຕໍ່ເມືອງ ຕໍ່ປະຊາກອນເຮົາ ທຸກຢ່າງຫັ້ນແຫຼະ. ເຮັດແນວຜິດກົດໝາຍນີ້ ແນວມັນບໍ່ດີແລ້ວ ເພິ່ນຈຶ່ງຫ້າມບໍ່ໃຫ້ເຮັດຫັ້ນນະ. ຊອກຢູ່ຫາກິນແນວທີ່ເພິ່ນອະນຸຍາດ, ພາກລັດເພິ່ນອະນຸຍາດໃຫ້ຫາຢູ່ຫາກິນ ໄປແບບນີ້ ຈະເປັນການດີ ນານລວຍ ແຕ່ວ່າໝັ້ນຄົງເນາະ. ເຮັດທາງລັດນີ້ລວຍໄວ ແຕ່ວ່າບາງຄົນກໍແປັບດຽວກໍໝົດແລ້ວ, ໝົດທັງອະນາຄົດ ໝົດທັງຊີວິດ. ບາງຄົນກໍໄດ້ເປັນແບບນັ້ນໄປໄດ້ທຸກຄົນ. ຄືເຮົານີ້ແຫຼະ ມາຢູ່ໃນເມືອງນີ້ກໍດົນລະ ຫຼາຍປີແລ້ວ ແຕ່ບໍ່ລວຍນຳເພິ່ນ ຍ້ອນເຮົາຫາຢູ່ຫາກິນແບບສຸຈະລິດນີ້ແຫຼະ. ບາງຄົນນີ້ເຂົາມາແປັບດຽວ ເຂົາມີລົດມີລາງຂີ່. ກໍມີຫຼາຍຮູບແບບດອກ. ສິ່ງທີ່ມັນຖືກກົດໝາຍລວຍໄວກໍມີ. ບໍ່ໝາຍຄວາມວ່າລວຍໄວແລ້ວຊິແມ່ນແນວມັນຜິດກົດໝາຍໝົດ ບໍ່ແມ່ນດອກ. ອີກຢ່າງກໍລະດັບຄວາມຮູ້ຄວາມສາມາດຂອງແຕ່ລະຄົນກໍບໍ່ຄືກັນເນາະ, ພື້ນຖານຂອງແຕ່ລະບຸກຄົນຫັ້ນນະ, ຄວາມພອນສະຫວັນຂອງແຕ່ລະບຸກຄົນກໍບໍ່ຄືກັນອີກ. ອັນນີ້ແຫຼະທຸກຄົນ ແຕ່ລະຄົນກໍບໍ່ຄືກັນ. ລ້ຽວຂວານີ້ ບ່ອນລົດຄັນນີ້ໄປນີ້ຈະໄປສອດໃສ່ນັ້ນພຸ້ນນະ ສອດໃສ່ອັນນ່າ ຫ້ວຍຫົງພຸ້ນ. ເຮົາຈະໄປຊື້ ໄຟແດງມັນບໍ່ໄດ້ເປີດນະ. ເຮົາລ້ຽວອັນນ່າຂວາ ລ້ຽວຊ້າຍໄປກໍສອດໃສ່ພຸ້ນແຫຼະ ສອດໃສ່ອັນນ່າ ຜາຂາວ ສອດໃສ່ບ້ານສີວິໄລພຸ້ນແຫຼະ. ແຖວນີ້ໜ້າຈະເປັນຄຳຮຸ່ງ ທາງຫຼັງເຮົາມາເມື່ອກີ້ແຫຼະ. ເຂດທາງໜ້າກໍສີວິໄລຄືກັນ. ເຂດສີວິໄລນີ້ເອີ້ນວ່າໃຫຍ່ສົມຄວນເດ້ ເຂດບ້ານສີວິໄລ. ອັນນີ້ຈະເປັນເຂດເມືອງໄຊທານີເດີທຸກຄົນ. ບັນຍາກາດຍາມແລງ ຝົນໂປຍປາຍແບບນີ້ ຝົນຍິບໆໆຢູ່ ຕາກຝົນເລີຍ. ເຮົາກໍໝັ່ນເຊັດກ້ອງຢູ່ ມັນຖືນ້ຳມັນກໍເຊັດ ມັນຖືນ້ຳມັນກໍເຊັດ. ງົວປິ່ນປີ້ງເປັດ ໂອ້ ເປີດໃໝ່ຮ້ານອາຫານ. ທຸລະກິດຫ້າງຮ້ານຂອງຄົນລາວກໍຫຼາຍ ສ່ວນນີ້ຄົນຈີນນີ້ບໍ່ຫຼາຍ. ແຖວນີ້ທີ່ເຮົາເລາະມາ ຈະຢູ່ແບບບ້ານໆລາວເຮົາສ່ວນຫຼາຍເນາະ. ນີ້ເຂດສີວິໄລແລ້ວເຂດນີ້. ໂອ້ ຝົນນີ້ກໍແຮງເຕີບເດີທຸກຄົນເອີຍ. ກໍເຊັດກ້ອງເຊັດຫຍັງຕະຫຼອດ. ຕາກຝົນ ເຮົາຈະໄປສອດອອກເຂດຕະຫຼາດແລງໜອງດວງພຸ້ນແຫຼະ. ແຕ່ທາງໜ້າເຮົາໄປໜ້າຈະຜ່ານເຂດອັນນ່າ ໂຮງໝໍມະໂຫສົດ ບໍ່ແມ່ນໂຮງໝໍ ໂຮງໝໍຮ້ອຍຍອດທິບທຽນ ທຸກຄົນ ຂໍໂທດຫຼາຍໆ. ເບິ່ງບັນຍາກາດ ໂອ້ ເຢັນດີ ຝົນຮຳລຸຍໆໆຢູ່. ໄດ້ໝັ່ນເຊັດກ້ອງໃນຝົນຕົກທຸກຄົນເອີຍ. ເບິ່ງບັນຍາກາດມື້ຝົນຕົກ. ແທ້ຈິງເຮົາກໍ ມັນມີຮ້ານໜຶ່ງ ຮ້ານແຊລມອນ ລາວຂາຍຢູ່ບ່ອນທາງລັດມາຫ້ວຍຫົງ ມື້ໜ້າຈຶ່ງມາຊື້. ເຂົາເຈົ້າເຮັດອັນນ່າ ໂຄງກະດູກແຊລມອນຫັ້ນນະ ປາແຊລມອນຫັ້ນນະ. ຊີ້ນມັນເຂົາເຈົ້າຈະລຶບຂາຍອີກແບບໜຶ່ງ ລາຄາໜຶ່ງ. ບາດນີ້ກະດູກມັນ ຫົວມັນ ມັນຫຍັງຕ່າງໆຫັ້ນນະ ເຂົາເຈົ້າຈະຂາຍເປັນອີກລາຄາໜຶ່ງຫັ້ນນະ. ແລ້ວເຮົາລະເຫັນລາວຂາຍອັນນ່າ ຊີ້ນກະດູກມັນບໍ ຫົວມັນບໍ ກ້າງມັນບໍນະ ເຂົາເຈົ້າຂາຍເປັນອັນນ່າ ເປັນຖົງວ່າ ຖົງໜຶ່ງລະ 99,000 ກີບ ມັນຫຍັງປະມານນີ້ເນາະ. ເອົາໄປຕົ້ມສົ້ມຕົ້ມຫຍັງກໍຄັກຢູ່. ຖ້າເປັນອັນນ່າ ຊີ້ນມັນໜ້າຈະແພງກວ່າອັນນີ້ນີ້. ນັ້ນແຫຼະທຸກຄົນ ເຮົາຊື້ມື້ນີ້ຊື້ຫຼາຍແລ້ວ ຢ່າລະ ມື້ໜ້າຈຶ່ງມາຊື້ ຄ່ອຍວ່າດຽວໃໝ່. ມື້ນີ້ໝົດຫຼາຍເຕີບແລ້ວເດ້ມື້ນີ້. ເປີດສາກດ້ວຍອັນນ່າ ໜັງແຊເພຍ ໜັງແຊເພຍ ເຈ້ຍອັນນ່າ ສູດຊຳເໜືອທຸກຄົນເອີຍ. ຊິເອົາໄປກິນລອງເບິ່ງວ່າເປັນຈັ່ງໃດ. ອັນນີ້ນີ້ຜູ້ໃດມີສູດເດັດນີ້ກໍສາມາດເຮັດຂາຍເຮັດຫຍັງກໍໄດ້ຢູ່ທຸກຄົນ. ຍາມນີ້ຂາຍນຳອອນລາຍນີ້ແຫຼະ ລົງເຟສລົງຟາດນີ້ແຫຼະໄປນະ. ຄົນສົນໃຈກໍທັກມາ ຄືເຮົາທັກນີ້ແຫຼະ. ເຮົາເຫັນສົນໃຈຢາກກິນກໍທັກໄປຊື້ ມັນຫຍັງປະມານນີ້ເນາະ. ບາງຄົນເຮັດແຊບກໍແຊບເດ້. ຫຼາຍຄົນເຮັດຢູ່ ຫຼາຍເຈົ້າດອກ. ສ່ວນຊຳເໜືອຄືກັນ ເພິ່ນເຮັດຂາຍນີ້ ໜັງແຊເພຍ ໜັງແຊເພຍຊຳເໜືອ. ແຕ່ເບິ່ງທາງໃຕ້ນີ້ບໍ່ຮູ້ວ່າຊິມີຫຼືບໍ່ ໜັງແຊເພຍໃຕ້. ຖ້າຜູ້ໃດຮູ້ກໍສາມາດຄອມເມັນເນາະ. ໂອ້ ທາງໜ້າຫຸ່ງໄຟ ຮ້ານຫຍັງເຂົາເຈົ້າ ຮ້ານອາຫານເນາະ ໃສ່ໄຟແສງສີ ຮ້ານຈີນເດ້ບໍ? ໂອ້ ຮ້ານຈີນບໍ? ແມ່ນລະ ຮ້ານຈີນ ໝາລ່າຈີນ. ຟແສງສີມຸມາບມຸມາບນີ້ແມ່ນແລ້ວເດ້. ຈຸດເດັ່ນຈຸດຂາຍຂອງຄົນຈີນນັ້ນແມ່ນແສງໄຟນີ້ແຫຼະ ບໍ່ວ່າຈະເປັນຮ້ານອາຫານ ໂຮງແຮມ ບ້ານພັກ ບ້ານໂພນສະຫວ່າງເນາະທຸກຄົນ ເຂດນີ້. ຝົນຕົກລິນລິນ ເຂດນີ້ເຂດໂຮງໝໍ 150 ຕຽງແລ້ວເດີທຸກຄົນ ເຂດນີ້ນະ. ຝົນຕົກເນາະ ເສັ້ນທາງກໍຈະມືດໆໜຶ່ງ ໄດ້ຄ່ອຍໄປ. ນີ້ຄົນຈີນນີ້ລໍເຄື່ອງນີ້ກໍໄດ້ ເລີກເຄື່ອງເລີກນັ້ນມາເດ້ ເລີກຂາຍເຄື່ອງຂາຍຂອງ. ວ້າຍ ຝົນຕົກ ຝົນຕົກ. ນີ້ເບື້ອງອັນນ່າ ຂວາມືເຮົາຈະເປັນອັນນ່າ ຕະຫຼາດ ໂອ້ຍ ແມ່ນຫຍັງວະ ເວົ້າຜິດ ຜິດຖືກ ຖືກ ເປັນໂຮງໝໍ. ເວົ້າງົງໆງາກໆຢູ່ເວີຍ ເຮົາກໍໄດ້. ໂອ້ ມື່ນທຸກຄົນເອີຍ ໄດ້ຄ່ອຍເລີຍ ຝົນຕົກເລີຍ. ລົດບໍ່ຫຼາຍປານໃດວັນອາທິດນະ ຖ້າເປັນມື້ເຂົ້າວຽກເຂົ້າການນີ້ຫຼາຍເດ້ແຖວນີ້ ມານີ້ຕິດຢູ່ຄົນດຽວໄປເລີຍ. ບາງຄົນກໍຂັບລົດຈັກກໍເປັນຕາຢ້ານເດ້ ໄວໆ ໄວໆນີ້ບາດລົ້ມມາແລ້ວເຈັບໜັກ. ເຮົາໄປຄ່ອຍນີ້ບາດພາດມາກໍຍັງພໍວ່າໂອເຄໄດ້ ບໍ່ເຈັບຫຼາຍ ເຈັບໜ້ອຍ. ແລ່ນໄວນີ້ ໂອ້ ອັນຕະລາຍເດ້ທຸກຄົນເອີຍ ພາດມານີ້. ເຮົາຂີ່ລົດຈັກນີ້ມັນເອົາອັນນ່າ ໜັງ ເນື້ອໜັງນີ້ຫຸ້ມກະດູກ ເປັນເສື້ອກັນກໍແຫຼະ ຄືລົດໃຫຍ່ເດ້. ລົດໃຫຍ່ນີ້ເພິ່ນເອົາໂຄງເຫຼັກປ້ອງກັນຕົນເອງເດ້ ນັ່ງຢູ່ໃນລົດພຸ້ນ. ແຕ່ວ່າຄັນມັນຮຸນແຮງເກີນໄປ ເຫຼັກກໍກັນບໍ່ຢູ່ເດ້. ຄ່ອຍໄປດີທີ່ສຸດ ຕາມສະພາບແວດລ້ອມຂອງການສັນຈອນເນາະ ຕາມຖະໜົນທີ່ເພິ່ນກຳນົດໃຫ້. ມັນຕາມຖະໜົນຫົນທາງນີ້ເພິ່ນກໍມີປ້າຍແນະນຳຢູ່ ແລ່ນຄວາມໄວນະທຸກຄົນ. ຈຸດນີ້ແລ່ນໄດ້ສ່ຳໃດ ຈຸດນັ້ນແລ່ນໄດ້ສ່ຳໃດ ຄວາມໄວຂອງລົດເຮົາແລ່ນ ເຮົາສັນຈອນນະ ເພິ່ນກໍມີໝາຍຢູ່. ແຕ່ວ່າໜ້ອຍຄົນດອກທີ່ຈະປະຕິບັດໄດ້ຕາມອັນນ່າ ຄວາມໄວທີ່ເພິ່ນກຳນົດຢູ່ຕາມທາງນະ ສ່ວນຫຼາຍກໍຈະແລ່ນໄປຕາມໃຈນີ້ແຫຼະ. ເຮົາເຫັນບ່ອນໃດ ມັນແລ່ນໄດ້ສ່ຳໃດກໍແລ່ນໄປສ່ຳນັ້ນຫັ້ນນະ. ແຕ່ແທ້ຈິງນີ້ຫຼາຍຄົນນີ້ແລ່ນເກີນຢູ່ແລ້ວ. ຍົກຕົວຢ່າງຄືເພິ່ນໄປຈັບຄວາມໄວຢູ່ເຂດນອກນີ້ ໂດນເປັນສ່ວນຫຼາຍ. ຄົນເຮົາເນາະ ມັນຂຶ້ນນຳອັນນ່າ ສັນຊາດຕະຍານຂອງຄົນເຮົາເນາະ. ບາງຄົນກໍໃຈຮ້ອນ ບາງຜູ້ໃຈເຢັນເພິ່ນກໍຈຶ່ງຄ່ອຍໄປ ຜູ້ໃຈຮ້ອນນີ້ກໍໄປຈວດໆໆໂລດແຫຼະ. ໂອ້ ມາແຖວນີ້ບໍ່ຢາກ ບໍ່ຕົກບໍ່ຝົນນີ້ ເຊັດກ້ອງ ບໍ່ຕົກແລ້ວບັດນີ້. ທາງຫຼັງເພິ່ນຕົກ ເຂດດົງໂດກ ມັນມີປ່າໄມ້ເດ້ ມັນດຶງອັນນ່າ ກ້ອນເຟືອກ້ອນຫຍັງ ອຸນຫະພູມໄດ້ຕ່ຳຫຼາຍ. ເຂົ້າມາເຂດນີ້ມັນບໍ່ມີຕົ້ນໄມ້ແລ້ວ ເຂດນີ້ມີແຕ່ກ້ອນເຟືອໃຫຍ່ໆຈຶ່ງຜ່ານເຂົ້າມາໄດ້. ກ້ອນເຟືອໃຫຍ່ໆເຂົ້າມາແມ່ນຕົກຮວດໄປແລ້ວແຫຼະ. ມັນມີຕຶກມີອາຄານແບບນີ້ນີ້ ຄວາມຮ້ອນຫຼາຍມັນກົດດັນຂຶ້ນທາງເທິງ ແລ້ວກ້ອນເຟືອ ກ້ອນເມກ ກ້ອນຝົນມັນຈະບໍ່ມາ. ຄືຢູ່ຕົ້ນໄມ້ຕົ້ນຕໍ ມັນດຶງເອົາຄວາມຊື້ນເນາະ ມີຊັ້ນອົກຊີເຈນ ແມ່ນຫຍັງຕ່າງໆ ຄືຈະປະຕິກິລິຍາດຽວແບບນັ້ນ. ໂອ້ໂຫ ບັນທຶກມາໄດ້ຫຼາຍສົມຄວນເນາະ ຄລິບຂອງເຮົາ ຈັກນາທີແລ້ວເນາະນີ້ ຫຼາຍເຕີບນາທີແລ້ວ. ສອງຄລິບມື້ນີ້ກໍໄດ້ເນາະ ເມື່ອວານນີ້ກໍສອງຄລິບ ຄລິບຂອງເຮົາຍາວໆ ລຽວທາງໃຫ້ໄດ້ເບິ່ງໄດ້ຊົມໄປ ບັນຍາກາດວຽງຈັນບ້ານເຮົາ ອັບເດດເລື້ອຍໆ. ໂອ້ ຜູ້ສາວ ເດັກນ້ອຍເຂົາກໍມີຜູ້ແຊຜູ້ສາວ ເຮົາເດີ ເຖົ້າຊິຕາຍແລ້ວ ເຖົ້າໄດ້ເຖົ້າວ່າແລ້ວ ບໍ່ມີຄືແມ່ເພິ່ນຮ້າຍ. ໂອ້ ໂຕເຖົ້າຊິຕາຍແລ້ວ ປານໄດ້ສ່ຽວລູກເອົາເມຍ ຍັງ ບໍ່ໄດ້ເນາະທຸກຄົນເນາະ ຍັງບໍ່ເຈີຄົນທີ່ເຂົາເຈົ້າພ້ອມໂອເຄກັບເຮົາ ແຕ່ກໍພະຍາຍາມເລັ່ງໃຫ້ມັນໄວທີ່ສຸດນັ້ນແຫຼະ ນານເອົາຫຼາຍກໍບໍ່ດີເນາະທຸກຄົນເນາະ. ອາຍຸເຮົາກໍປະມານ 34 35 ປີແລ້ວເດ້ທຸກຄົນເອີຍ ກາຍເຄິ່ງຄົນແລ້ວກໍ ຍາມນີ້ນີ້ ອາຍຸຄົນເຮົານີ້ 50-60 ປີນີ້ ຢາກອອດໆແອດໆແລ້ວເດ້ ມັນບໍ່ໄດ້ຢູ່ 100 ປີຄືຄົນສະໄໝກ່ອນລະ ຄືອາຫານການກິນນີ້ແຫຼະ. ໂອ້ ຮ້ານບໍ່ນີ້ຄົນເຕັມເລີຍທຸກຄົນ ເບິ່ງນັ້ນນະ ເຈົ້າມາກິນຊີ້ນດາດ ໂອ້ ຫຼາຍເວີຍ ເຕັມເລີຍ ໂອ້ໂຍ ຄົນເຕັມເລີຍ. ເຂົາເຈົ້າໄປເປີດສາຂາຢູ່ອັນນ່າ ໜອງແຕ່ງ ໜອງໜ້ຽງເນາະ ໜອງໜ້ຽງກໍຄົນຫຼາຍແບບນີ້. ຕົວນັ້ນເປັນສາຂາສອງ ຕົວນັ້ນ ຮ້ານຊີ້ນດາດ. ແຖວນີ້ກໍມີຮ້ານປີ້ງໝູຫຼາຍເດ້ ດັງຢູ່ແຖວນີ້ກໍໄດ້ ເປັນເຊັດເປັນເຊັດເດ້ ຮ້ານໝູເຂົາເຈົ້າຂາຍນີ້ກໍໄດ້ ເປັນຊຸດເປັນແພັກເກັດ ຊຸດນ້ອຍຊຸດໃຫຍ່ ຊຸດນ້ອຍຊຸດໃຫຍ່ ຊຸດກາງ ຊຸດແບບພິເສດ ພຣີມຽມ ອີ່ຫຍັງກໍມີ ໄປເປັນແບບນັ້ນຫັ້ນນະ. ຍາມແລງວຽງຈັນ ເຮົາສັນຈອນມາເມື່ອກີ້ ແຍກຈາກດົງໂດກມາ ຕົວທີ່ເຮົາສັນຈອນຢູ່ນີ້ຈະເປັນຖະໜົນດົງໂດກ ໂພນຕ້ອງ ຈອມມະນີເດີທຸກຄົນ. ເຮົາຜ່ານມາເມື່ອກີ້ກໍຄືເຂດຕະຫຼາດໂພນຕ້ອງ ຈອມມະນີ. ໂອ້ ໝົດເກືອບ 200,000 ເງິນເຮົາມື້ນີ້ 200,000 ປາຍ ຖືວ່າຫຼາຍສົມຄວນເນາະ. ຊື້ນັ້ນຊື້ນີ້ ຊື້ຢູ່ຊື້ໄວ້ຢູ່ໄວ້ກິນນັ້ນແຫຼະ. ທາງໜ້າແມ່ນລົດແມ່ນຫຍັງ ເປີດໄຟວົງວ່າງວົງວ່າງມາ. ໂອ້ ລົດບັນທຸກສິນຄ້າ ອະນຸສິດ. ອະນຸສິດນີ້ ບໍ່ວ່າແຕ່ສາຂາໃດ ບໍ່ວ່າແຕ່ບໍລິສັດໃດທຸກຄົນ ຂົນສົ່ງ ການບໍລິການນີ້ນະ ແຕ່ລະສາຂາກໍບໍ່ຄືກັນເນາະທຸກຄົນເນາະ. ບາງຮ້ານ ບາງສາຂາກໍບໍລິການດີໆ ຕ້ອນຮັບດີໆ ຍິ້ມແຍ້ມແຈ່ມໃສ. ບາງຮ້ານໜ້າເຂີດບໍ່ຮູ້ ໜ້າບູດໜ້າບ້ຽວຢູ່ ໜ້າເຂີບໍ່ຮູ້ຢູ່. ນິໄສແຕ່ລະຄົນບໍ່ຄືກັນທຸກຄົນ. ອັນນີ້ກໍເຮົາກໍເວົ້າຕາມທີ່ເຮົາໄດ້ສຳຜັດມາເນາະ. ບາງຮ້ານບາງຄົນມັນກໍຄືຄົນທົ່ວໄປເນາະທຸກຄົນເນາະ. ບາງຮ້ານຄືຮ້ານແມ່ນຫຍັງຄືກັນ ບໍລິສັດຫຍັງ ບຸກຄົນຄືກັນເນາະ. ບາງຄົນກໍນິໄສດີ ບາງຄົນກໍນິໄສບໍ່ດີ. ໂອ້ ນີ້ລົດແມ່ນຫຍັງຈອດຢູ່ມາບມາບຢູ່ນີ້ ຕຳດຽວ ຕຳລົດຈັກນີ້. ນີ້ເຂດໂຮງກາຍະສິນແລ້ວທຸກຄົນ ເຂດນີ້ນະ. ຈາກເຂດດົງໂດກ ອສ ຈົນມາຮອດເຂດຊັງຈຽງເນາະ. ນີ້ພາເບິ່ງມາເປັນເຂດຊັງຈຽງ ມາໃສ່ເຂດເສດຖະກິດລາວໆເຮົາ ເຂດສຶກສາ ມາສູ່ເຂດຕະຫຼາດຊັງຈຽງໄປ. ຄລິບນີ້ເຮົາຈະໄປຮອດເຂດຊັງຈຽງພຸ້ນແຫຼະ. ໂອ້ ທາງໜ້າເຂົາເຈົ້າເຮັດໃໝ່ເດ້ນີ້ນະ ກະອ້ອມສັງກະສີຢູ່. ໂອ້ຍ ບໍ່ໄຟເຮົາ ມັນຄືແດງເປັນແບບນັ້ນ. ລາຍຫູລາຍຕາມາບໍ່ໄດ້ເດ້ ເບິ່ງດີໆຈັ່ງໄປນະ. ບາງຄົນນີ້ຂຽວແລ້ວເຂົາກໍຍັງ ແດງແລ້ວເຂົາກໍຍັງມາຢູ່ນະ ບາງຄົນນະ. ລ່ວງໄຟອອກໄຟແດງຫຍັງນະ. ຫຼືວ່າບາງຄົນກໍໄດ້ຮຽນ ມີໃບຂັບຂີ່ຄັກແນ່ ບາງຄົນກໍບໍ່ໄດ້ຮຽນເນາະ. ທາງໜ້າເຮົາເຂດ ຕະຫຼາດທົ່ງຂັນຄຳ ສີ່ແຍກໄຟແດງຕະຫຼາດທົ່ງຂັນຄຳເດີ ທາງໜ້າເຮົານີ້ ເຮົາຈະລ້ຽວເຂົ້າສູ່ຖະໜົນອາຊຽນເຟສ 2 ໄປຮອດເຂດຊັງຈຽງທຸກຄົນ. ເບິ່ງກ້ອງເຮົາມັນຈະບັນທຶກໄປຮອດໄດ້ບໍ່ລະ? ຍັງບັນທຶກຢູ່ ໜ້າຈະຮອດຢູ່ດອກ. ເຮົາເຂົ້ານີ້ສູ່ ຕົວນີ້ຈະເປັນເຂດຖະໜົນອາຊຽນແລ້ວ. ເຂດນີ້ໄປນີ້ ເຂດນີ້ເຂດຕະຫຼາດຫົວຂົວເນາະ ໂອ້ຍ ໂອ້ຍ ເຂດທົ່ງຕູມທຸກຄົນ ຂໍໂທດຫຼາຍໆ ແມ່ນຫຍັງວ່າເວົ້າຜິດໆຖືກໆ ເວົ້າໄວເກີນໄປໂພດ. ໃສ່ນ້ຳມັນລົດວຽນໝົດທຸກຄົນ ນ້ຳມັນລົດເບິດແລ້ວນີ້ ໃສ່ ຕອນນີ້ປ້ຳນ້ຳມັນທົ່ງຕູມ ໃສ່ນ້ຳມັນວຽນຊະ ອື່ນກໍໄປຂີ່ເລີຍ ບໍ່ຖ້າໄປໃສ່ນ້ຳມັນອີກນະ. ໃສ່ 50. ໄປຕໍ່ ໄປຕໍ່. ໂອ້ ນີ້ເຂົາເຈົ້າເປີດແລ້ວເນາະ ສູນການຄ້ານີ້ ສະກາຍມາດ ຮ້ານສະດວກຊື້ຢູ່ນຳປ້ຳນ້ຳມັນນີ້ສ່ວນຫຼາຍຈະມີແຫຼະ. ນີ້ປ້ຳນ້ຳມັນພາດທົ່ງຕູມ. ໂອ້ ທາງໜ້ານີ້ເຂດຕະຫຼາດແລງໜອງດ້ວງ ໜອງດ້ວງລະ ທາງໜ້າເຮົາໄປນະ. ຍາມແລງກາງຄືນກໍເປັນແບບນີ້ເລີຍທຸກຄົນ ຢູ່ເຂດນີ້ນະ. ການສັນຈອນ ຝົນຫາກະເຊົາຕົກ ອາກາດປອດໂປ່ງດີຢູ່. ໂອ້ ມື້ນີ້ເຮົາເສຍເງິນຫຼາຍທຸກຄົນ ໃສ່ນ້ຳມັນອີກ ອໍ ເກືອບ 200,000 ປາຍ. ເຮັດວຽກມື້ໜຶ່ງ 200,000 ຈ່າຍ 200,000 ປາຍ. ນີ້ຢູ່ເບື້ອງອັນນະ ຂວາມືເຮົານີ້ກໍຮ້ານອາຫານຈີນເດ້ນີ້ ເປີດໃໝ່ນີ້. ບັນຍາກາດຍາມແລງ ຍາມຫົວຄ່ຳອັນນີ້ນະ ກາຍຍາມແລງແລ້ວ. ໄປ ເດີນທາງຕໍ່ໄປ ເຂດທາງໜ້າເຮົາໄປນີ້ກໍຮອດເຂດຊັງຈຽງລະ. ກາຍໄຟແດງຕົງໜ້ານີ້ໄປກໍຮອດລະ. ໄຟແດງບາດນີ້ ລ້ຽວຂວານີ້ໄປຄິວລົດເມສາຍເໜືອ ລ້ຽວຊ້າຍສອດອອກເຂດຊ້າງສາມຫົວ. ກີ້ງາມເລີຍ ລູກສາວລາວງາມ. ລົດຈັກຄັນເມື່ອກີ້ນະ ຄັນເຮົາກາຍເມື່ອກີ້ນີ້ ລົດຊາເລ້ງຂາຍເຄື່ອງນະ. ນີ້ເຂດນີ້ຈີນລະ ເຂດນີ້ນະ ເຂດເສດຖະກິດຈີນລະ ເຂດນີ້ນະ. ຂະຫຍາຍວົງກວ້າງອອກເລື້ອຍໆເລີຍ ເຂດເສດຖະກິດຈີນນີ້ກໍໄດ້ນະ. ລົດນີ້ມັນຊິເຂົ້າໄປໃສ? ສັນຍານໄຟດຽວຢູ່ນີ້ ສັນຍານເບື້ອງໜຶ່ງ ໄຟເບື້ອງໜຶ່ງ. ສັນຍານກຳຊ້າຍ ແຕ່ໄຟກຳຂວາ. ໂອ້ ຄົນຈີນຂັບ ສັນຍານເບື້ອງໜຶ່ງ ໄຟເບື້ອງໜຶ່ງ. ທາງໜ້າເຮົາໄປນີ້ກໍເຂດຕະຫຼາດຊັງຈຽງແລ້ວ. ອັນນີ້ໄຄນີ້ໄປແມ່ນແລ້ວແຫຼະ ອັນນີ້ເຮືອນຊັງຈຽງແລ້ວແຫຼະ. ໂອ້ ລົດຄັນນີ້ຄືໂຄ້ງມາຫຼາຍເດ້. ເຂົາບໍ່ໃຫ້ແຊງທາງໂຄ້ງ ຕົວເອງພັດໄປແຊງ. ໂອ້ ແຖວນີ້ນີ້ໄຟຮຸ່ງເຈື່ອນເທື່ອນເລີຍ. ນີ້ເບິ່ງຂວາມືເມື່ອກີ້ນີ້ ຮ້ານເຂົ້າປຽກ 25,000 ກີບຍັງມີຢູ່ທຸກຄົນ. ມັນບໍ່ມີແລ້ວເດ້ 25,000 ຍາມນີ້ນະ. ຂຶ້ນຕົ້ນເມືອຕ້ອງປະມານ 35 40 ຂຶ້ນເມືອລະ. ນີ້ ຕົວນີ້ໃສ່ໄຟແດງແລ້ວ ຕົວນີ້ ແຕ່ກ່ອນບໍ່ມີ ແຕ່ກ່ອນເພິ່ນປິດຢູ່ດົນເຕີບ ອັນນີ້ເຮົາມາເປີດໃໝ່ໃສ່ໃໝ່ລະ. ໄປ ໝູສັດມາເລີຍ. ໂອ້ ຮ້ານຊິນດາດອັນຢູ່ຕະຫຼາດໜອງນຽງ ແຕ່ບໍ່ຮອດຕະຫຼາດໜອງນຽງ ມາຢູ່ໂຄ້ງຫັ້ນແຫຼະ. ໄປແລ້ວເຫັນດອກໄຟຮຸ່ງໆຫຼາຍໆ ເປັນຮ້ານຊິນດາດ. ເຂດຊັງຈຽງແລ້ວເດີທຸກຄົນ ເຂດນີ້ລົດບໍ່ຫຼາຍມື້ນີ້ ບໍ່ຫຼາຍພໍປານໃດ. ເສົາອາທິດ ເຂດເສດຖະກິດຈີນແທ້ໆລະເຂດນີ້. ຍ່າງຢູ່ກາງທາງເລີຍເດ້ ຈີນບໍ່ຢ້ານລົດຢ້ານຫຍັງເດ້. ຕຳດຽວສຸດຫຼາຍເທື່ອແລ້ວຢູ່ເຂດນີ້ກໍໄດ້ ລົດຕຳຄົນຍ່າງ ຍ່າງຂ້າມທາງເຮົາແລ້ວໃຈຮ້ອນ ເຮົາທ່ຽວຂ້າມທ່ຽວໄປ ມານີ້ຄ່ອຍຍ່າງເບິດຢູ່ທາງເລີຍ. ຮຸ່ງຈົນເຄືອນເຂດນີ້ນະ. ເມືອງສີວິໄລແທ້ໆເດ້. ຈີນເດ້ ເມືອງຄົນຈີນ ໄຟແສງສີຈຸດເດັ່ນຂອງເຂົາເຈົ້ານະ. ວຽງຈັນໄຊນາທາວ ເຂດນີ້ນະ. ຍ່າງຕັດຊ້າຍຕັດຂວາມາເດ້ ດິນນີ້ ຢ້ານລົດເດ້. ກ້ອງເຮົາຍັງບັນທຶກຢູ່ ໂອ້ ຍັງບັນທຶກຢູ່ເນາະ ໄດ້ໄກສົມຄວນຕົວນີ້. ມາໄດ້ໄກສົມຄວນ. ເຈົ້າຊິໄປທາງໃດນີ້? ເອົາ ຄລິບນີ້ປະມານນີ້ຊະເດີທຸກຄົນ ຂອບໃຈທຸກທ່ານທີ່ຮັບຊົມເນາະ ຖືວ່າແລງມື້ນີ້ຈົບບໍລິບູນ ໄດ້ສອງຄລິບສອງຕອນເນາະ ຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ດຽວຕິດຕາມຮັບຊົມຕໍ່ ມື້ອື່ນເຮົາຊິໄປຖ່າຍໃສນະ ລົງທຸກມື້ ຖ່າຍທຸກມື້ ຄລິບຂອງເຮົາທຸກຄົນ ມື້ໜຶ່ງສອງຄລິບສາມຄລິບກໍວ່າກັນໄປ ແລ້ວແຕ່ອາລົມຂອງແຕ່ລະມື້ ບາງມື້ກໍໄດ້ຫຼາຍຄລິບ ບາງມື້ກໍໄດ້ໜ້ອຍຄລິບ ຖ່າຍໃຫ້ໄດ້ເຫັນໄດ້ຊົມຕະຫຼອດເລື້ອຍໆດອກ. ເບິ່ງໂຄສະນາໃຫ້ເຮົານຳເດ້ ເພື່ອໃຫ້ມີລາຍໄດ້ຈາກການເຮັດຄລິບນັ້ນແຫຼະ ເວົ້າໄປແລ້ວນະ. ເຮົາບວກລົບຄູນຫານໃສ່ແລ້ວກໍບໍ່ໄດ້ເດ້ທຸກຄົນ ໃສ່ນ້ຳມັນລໍ້ກໍບໍ່ແມ່ນນ້ອຍໆລະ. ຄ່າກິນຄ່າຫຍັງ ຄ່າຊື້ນ້ຳຊື້ໃນໄປອີກເດ້ ກໍຖືວ່າໜັກໜາສົມຄວນຢູ່ ແຕ່ໃຈເຮົາມັກທຸກຄົນ ເລີຍເຮັດໄປຫັ້ນນະ ເລັກນ້ອຍກໍຢ່າມັນ ຫຍັງປະມານນີ້ຫັ້ນນະ ໃຈເຮົາມັກ ໃຈມັກຈຶ່ງເຮັດໄດ້ ຖ້າໃຈບໍ່ມັກນີ້ເຮັດບໍ່ໄດ້. ອອກຈາກດ້ານຫຼັງຊັງຈຽງບາດນີ້.